ຈະແຊ່ນ້ຳໄວ້ 10 ນາທີນະ ສຳລັບໄມ້ຂ່າງຕົວນີ້ ເພາະວ່າມັນຄ່ອນຂ້າງຈະແຂງ. ແລ້ວກໍຈະມີແຜ່ນຄວາມຮ້ອນ ມີແຜ່ນສັງກະສີ. ໂອເຄ ກໍຈະມາວາງປະມານນີ້ເດີ້ ແລ້ວກໍເອົາແຜ່ນສັງກະສີກົບອີກ ເພື່ອໃຫ້ຄວາມຮ້ອນມັນຢູ່ໃນແຜ່ນສັງກະສີນະທຸກຄົນນະ. ໂອເຄ ຈະປະມານນີ້.